ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ມື້ນີ້ເຮົາກໍພາເມຍຄືເກົ່າ ໄປນອນປ່າ ໄປນອນທີ່ພັກເກົ່ານີ້ແຫຼະ ທີ່ເຮົາເຄີຍມານອນເນາະ. ທີ່ພັກໂຕເຮົາມານອນນີ້ກະຄືຈາກໄຮ່ຫັ້ນບໍ່ໄກປານໃດ ແຕ່ວ່າໃນດົງເລິກ ແຕ່ວ່າຈາກບ້ານນີ້ກະໄກເຕີບ ປະມານ 3 ຫຼັກເນາະ. ໃກ້ຊິຮອດທີ່ພັກແລ້ວ. ໂຢ ຈັ່ງໃດ ຄືວ່າມີນ້ຳ ປາ ນອນໄດ້ຢູ່ບໍ່? ໂພ້ນ ມາໄຫຼໃສ່ທີ່ພັກເລີຍ. ປາໂທ້ ປາ ມັນມີນ້ຳເຊີຍ. ໂອ້ ແຕ່ກ່ອນຍັງບໍ່ທັນມີນ້ຳ ດຽວນີ້ມີນ້ຳແລ້ວ. ສະບາຍ ມີນ້ຳພ້ອມ. ພໍດີມຸງແລ້ວ ພໍດີຝົນຕົກ. ເຮັດທ່ານ້ຳ ສະບາຍ ລ້າງຖ້ວຍລ້າງຈານ. ປະມານນີ້ແຫຼະ ບໍ່ຮົ່ວຄັນລົມບໍ່ພັດ. 4 ໂມງ 4 ໂມງ ຫຼືວ່າ 5 ໂມງ ນ້ອງບົວພາເພິ່ນ ກຽມຫຸງເຂົ້ານີ້ແຫຼະ. ອາຫານການກິນກໍມີແຕ່ຊິໄປຫາຢູ່ວັດແຖວນີ້ແຫຼະ ໝາກປີ. ນີ້ຄົນປ່າ ໄປຫາກິນຢວກ ຢວກກັບໝາກປີ. ຄັນວ່າໄດ້ກິນຢູ່ໃນປ່າແບບນີ້ ໝາກປີກໍແຊບແຫຼະ ດີໃຈ. ນ້ຳພົດລະຕິ? ເອົາເຂົ້າໄປລ້າງກ່ອນ. ເຂົ້າສານຈາກຕະຫຼາດ ເຮົາຕ້ອງລ້າງ. ຄັນວ່າເຂົ້າສານຈາກໄຮ່ນີ້ບໍ່ລ້າງກໍໄດ້ ມັນບໍ່ມີ ບໍ່ມີນ້ຳມວກ. ພໍແລ້ວ. ນ້ຳເດືອດແລ້ວ ເອົາໃສ່ແລ້ວມັນຟົງໃສ່ມື. ຊ່ວງນີ້ພໍດີ 5 ໂມງ ນ້ອງບົວພາເພິ່ນຫຸງເຂົ້າສຸກແລ້ວເນາະ ແລ້ວ ຊິໄປຫາອາຫານການກິນນີ້ແຫຼະ ໄປຫາຢວກ ໄປຫາໝາກປີ ຫາໜໍ່ໄມ້ ຫາຂອງກິນ ພໍ່ແມ່ພີ່ນ້ອງເອີຍ. ພໍແລ້ວ ສອງຫົວເນາະ ແລ້ວ ເຮົາສອງຄົນ ຫາອາຫານໃນປ່າກໍແບບນີ້ແຫຼະ. ໂອ້ ເຈາະໜໍ່ໄມ້ ສອງຫົວ ສອງສາມຫົວບໍ່ ມັນຍັງນ້ອຍ. ຢູ່ນີ້ອີກສອງຫົວນີ້. ບໍ່ຂຸດເອົານີ້ບໍ່ໄດ້ເດ້ ມັນຢູ່ເລິກ. ນ້ອງໆ ໄປຫາໝາກປີອີກຈັກຫົວໜຶ່ງ. ເດ້ ຢູ່ຫັ້ນໝາກປີ. ໄດ້ແລ້ວ ຂອງກິນເຕັມຖົງຢາງ. ເຮົາມານອນຊຸດກ່ອນນີ້ ບ່ອນນີ້ຍັງບໍ່ທັນມີນ້ຳ. ເຮົາມານອນຊຸດນີ້ນີ້ ນ້ຳປ່າ. ຄັນວ່າຝົນຕົກແຮງຍາມກາງຄືນ ເຮົາຕ້ອງມີຄວາມລະມັດລະວັງ ມານອນບ່ອນນີ້. ອາຫານກໍບໍ່ມີຫຍັງພໍ່ແມ່. ໄປເຍືອງກົບຂຽດກໍບໍ່ກ້າໄປ ນ້ຳຫ້ວຍຫັ້ນຫຼາຍ. ອີກຢ່າງອາດຈະຊິບໍ່ມີ ໄດ້ຫານສ່ຳນີ້ກໍເອົາລະ. ໜໍ່ໄມ້ໂຕນີ້ນີ້ບໍ່ຂົມ. ມື້ນີ້ເຮັດກິນແຕ່ເວັນ ເພາະວ່າຢາກເຂົ້າ. ເອົາຍ່າງມັນໄກ. ເຮົາຍ່າງໄປຈາກໄຮ່ນີ້ກໍບໍ່ໄກປານໃດ ບ່ອນເຮົານອນນີ້. ຄັນວ່າຈາກບ້ານນີ້ໄກເຕີບ 3 ຫຼັກ ຫຼືວ່າ 4 ຫຼັກນີ້ແຫຼະ. ດີເຕັມຖ້ວຍ ສອງຄົນ. ເອົາ ແມ່ຕາຍາຍ ທີ່ໃຫ້ທານເຈົ້າປ່າເຈົ້າເຂົາ ໃຫ້ແມ່ລູກເຕົ້າເດີ ນອນໃຊ້ຊີວິດຊີວາໃນປ່າໃນດົງ ຂໍໃຫ້ຢູ່ດີມີແຮງເດີ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ກິນຜັກນີ້ແຫຼະ ມາ ມາ ພໍ່ແມ່ເອີຍ. ໝາກປີ ກິນເຂົ້າແຕ່ເວັນ 6 ໂມງແລ້ວ. ຫິວເຂົ້າ. ພໍດີແລ້ວເຮົາກິນເຂົ້າ ກໍປະມານ 6 ໂມງປາຍ. ຊ່ວງນີ້ກໍປະມານ 9 ໂມງ ຊິກະກຽມນອນ. ເຈົ້າໄດ້ຖືມຸ້ງບໍ່? ເຮົາບໍ່ພາກັນລືມຖືມຸ້ງ. ແຕ່ໄຟນີ້ເຮົາຊິບໍ່ມອດ ຢ້ານຍຸງປາ. ນ້ອງເມທາເພິ່ນກໍນອນ ເຮົານອນຄືນນີ້ນີ້ ເຮົາຊິບໍ່ປິດໄຟ ຢ້ານຍຸງ ແລ້ວກະ ຟືນໂຕນີ້ເຮົາຕ້ອງດັງໄຟຕະຫຼອດ. ຕຽມນອນກ່ອນເດີພໍ່ແມ່ພີ່ນ້ອງເອີຍ.